ເຈົ້າ ສະບາຍດີທຸກໆທ່ານທີ່ເຄົາລົບນັບຖື ແລະ ຮັກແພງ. ຂ້າພະເຈົ້າ ບັນລິດ ດວງມາລາ. ມື້ນີ້ຂ້າພະເຈົ້າຈະມາແບ່ງປັນຄວາມຮູ້ຄວາມຄິດເນາະ ກ່ຽວກັບວິທີທີ່ຈະເຮັດໃຫ້ທ່ານຮັ່ງມີ ຊີວິດກ້າວໜ້າ ແລະ ລ່ຳລວຍເນາະ. ເຊິ່ງຂ້າພະເຈົ້າໄດ້ສະຫຼຸບລວບລວມມາຈາກຫຼາຍແຫ່ງເນາະ ແລະ ຂ້າພະເຈົ້າກໍໄດ້ມາຮຽບຮຽງ ແລະ ໄດ້ສະຫຼຸບເນື້ອຫາສຳຄັນມາແບ່ງປັນໃຫ້ທຸກທ່ານໄດ້ຮັບຮູ້ເນາະ ແລະ ເພື່ອທີ່ທ່ານຈະນຳໄປປະຕິບັດ ແລະ ເຮັດໃຫ້ເກີດປະໂຫຍດສູງສຸດເນາະ. ເຊິ່ງຂ້າພະເຈົ້າມີ 27 ຂໍ້ເນາະ ທີ່ຈະເຮັດໃຫ້ທ່ານລ່ຳລວຍເນາະ ຮັ່ງມີ ແລະ ຊີວິດກ້າວໜ້າເນາະ. ເລີ່ມຈາກຂໍ້ທີໜຶ່ງເນາະ, ຂໍ້ທີໜຶ່ງ ຕ້ອງໝັ່ນສຶກສາຫາຄວາມຮູ້ກ່ຽວກັບວິທີການສ້າງຄວາມລ່ຳລວຍ. ໃນເມື່ອເຮົາຢາກລວຍເນາະ ຢາກສຳເລັດ ເຮົາກໍຕ້ອງພະຍາຍາມສຶກສາຫາຄວາມຮູ້ເນາະ ເພື່ອທີ່ຈະເຮັດໃຫ້ເຮົາຫັ້ນມີຄວາມຮູ້ຄວາມສາມາດຫັ້ນນະ. ເມື່ອເຮົາມີຄວາມຮູ້ຄວາມສາມາດດ້ານນີ້ ມັນກໍຈະງ່າຍໃນການທີ່ຈະປະຕິບັດຕາມ ໃນການທີ່ຈະປະຕິບັດຕາມຢ່າງຖືກວິທີ. ເພາະຖ້າຫາກເຮົາເຮັດໃນສິ່ງທີ່ມັນບໍ່ຖືກ ຫຼືວ່າບໍ່ໄດ້ນຳພາເຮົາໄປສູ່ຄວາມສຳເລັດຫັ້ນນະ, ເຮົາເຮັດໄປແລ້ວນີ້ ມັນກະຖືວ່າບໍ່ສາມາດທີ່ຈະເຮັດໃຫ້ເຮົາສຳເລັດໄດ້ເນາະ. ສະນັ້ນແລ້ວຕ້ອງມີຄວາມຮູ້, ເຮົາຕ້ອງໝັ່ນສຶກສາຫາຄວາມຮູ້. ຕໍ່ໄປ ຕ້ອງຮູ້ຈັກໃຊ້ເງິນເຮັດວຽກເນາະ. ເມື່ອເຮົາເຮັດທຸລະກິດໃດໜຶ່ງແລ້ວເນາະ, ເຮົາໃຊ້ແຮງຂອງເຮົາເຮັດມາແລ້ວ ປະສົບຄວາມສຳເລັດໃນລະດັບໜຶ່ງ, ກະໃຫ້ເຮົາຫັ້ນໃຊ້ເງິນຈ້າງຄົນອື່ນມາເຮັດວຽກແທນເຮົາ. ເພາະວ່າເງິນສາມາດເຮັດວຽກໃຫ້ເຮົາໄດ້ຕະຫຼອດປີຕະຫຼອດຊາດເນາະ ຖ້າເຮົາໃຊ້ມັນເປັນ. ສາມ, ຮຽນຮູ້ສ້າງທຸລະກິດ ແລະ ມີທຸລະກິດເປັນສ່ວນຕົວເປັນຂອງຕົນເອງ, ເຮັດຄວບຄູ່ກັບງານປະຈຳ. ເມື່ອເຮົາເຮັດວຽກປະຈຳໄປແລ້ວ ເຮົາຈະຕ້ອງມີທຸລະກິດສ່ວນຕົວເປັນຂອງຕົນເອງຫັ້ນນະ ເພື່ອແບບວ່າຈະເຮັດໃຫ້ເຮົາມີຖານະການເງິນທີ່ຖາວອນນະ. ສະນັ້ນເຮົາຕ້ອງມີທຸລະກິດສ່ວນຕົວເປັນຂອງຕົນເອງເນາະ. ຂໍ້ທີສີ່ ຕ້ອງມີລາຍໄດ້ຫຼາຍທາງ. ຖ້າເຮົາມີລາຍໄດ້ທາງດຽວນີ້ ກໍຖືວ່າມັນຈະເປັນຕົວຄາດຫວັງຕົວດຽວທີ່ຈະສ້າງລາຍໄດ້ໃຫ້ເຮົາ. ສະນັ້ນແລ້ວ ການມີລາຍໄດ້ຫຼາຍທາງເປັນສິ່ງທີ່ສຳຄັນທີ່ຈະເຮັດໃຫ້ເຮົາຮັ່ງມີຂຶ້ນເນາະ. ເພາະວ່າຖ້າເຮົາມີລາຍໄດ້ທາງດຽວ ເມື່ອລາຍໄດ້ທີ່ເຮົາມີເສຍໄປ ເຮົາກໍຈະມີບັນຫາທາງດ້ານການເງິນ. ສະນັ້ນກໍຄວນມີລາຍໄດ້ຫຼາຍທາງເນາະ. ສ່ວນຂໍ້ທີຫ້າ ຮູ້ຈັກບໍລິຫານໜີ້ໃຫ້ເປັນ. ເມື່ອມີໜີ້ ເຮົາກໍຈະຕ້ອງໃຊ້ໜີ້ໃຫ້ເກີດປະໂຫຍດສູງສຸດເນາະ. ໝາຍຄວາມວ່າແນວໃດ? ໜີ້ນີ້ມີຢູ່ສອງປະເພດເນາະ, ໜີ້ມີສອງປະເພດ ຄືໜີ້ດີເນາະ ແລະ ໜີ້ບໍ່ດີ. ໜີ້ດີໝາຍເຖິງໜີ້ທີ່ຈະນຳຄວາມລ່ຳລວຍມາສູ່ເຮົາເອງ, ສາມາດທີ່ຈະສ້າງລາຍຮັບໃຫ້ເຮົາ, ສາມາດສ້າງເງິນໃຫ້ເຮົາ. ສ່ວນໜີ້ທີ່ບໍ່ດີໝາຍເຖິງໜີ້ທີ່ເຮັດໃຫ້ເງິນອອກຈາກກະເປົາເຮົາເນາະ, ຢ່າງເຊັ່ນ ກູ້ເງິນທະນາຄານມາເຮັດທຸລະກິດ ສ້າງລາຍຮັບໃຫ້ຕົນເອງ ນີ້ແມ່ນໜີ້ດີ. ສ່ວນການກູ້ເງິນມາດາວລົດ ນີ້ເປັນໜີ້ບໍ່ດີ ເພາະວ່າມັນຈະເຮັດໃຫ້ເຮົາເສຍເງິນໄປເນາະ. ສະນັ້ນແລ້ວກໍຕ້ອງບໍລິຫານໜີ້ໃຫ້ເປັນ. ຂໍ້ທີຫົກ ໃຊ້ວິກິດເປັນໂອກາດ. ເມື່ອມີວິກິດຂຶ້ນມາ ແລ້ວກະເມື່ອມີບັນຫາເສດຖະກິດຕົກຕ່ຳອີ່ຫຍັງ ເຮົາກໍສາມາດທີ່ຈະໃຊ້ໂອກາດທີ່ມີວິກິດນັ້ນສ້າງເງິນໄດ້ ເພາະວ່າເຮົາສາມາດທີ່ຈະນຳເງິນໄປຊື້ສິ່ງທີ່ລາຄາຖືກໆ